20 ຄຳກຳໝະທີ່ໃຊ້ໃນຊີວິດປະຈຳວັນ ພ້ອມດ້ວຍປະໂຫຍກ EP 3. ກ່ອນຈະໄປຮັບຊົມຄລິບວິດີໂອນີ້, ຈັ່ງໃດກໍຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. 翻譯 翻譯 ແປ. 請把這個句子翻譯成老撾語。 ກະລຸນາແປປະໂຫຍກນີ້ເປັນພາສາລາວ. 改變 改變 ປ່ຽນແປງ. 時間會改變一切。 ເວລາຈະປ່ຽນແປງທຸກສິ່ງທຸກຢ່າງ. 分享 分享 ແບ່ງປັນ ແຊ. 我喜歡分享我的經驗。 ຂ້ອຍມັກແຊປະສົບການຂອງຂ້ອຍ. 建議 建議 ແນະນຳ. 我建議你多休息一下。 ຂ້ອຍແນະນຳໃຫ້ເຈົ້າພັກຜ່ອນໃຫ້ຫຼາຍໆເດີ. 發現 發現 ຄົ້ນພົບ ພົບເຫັນ ພົບວ່າ. 我昨天發現了一本好書。 ມື້ວານນີ້ຂ້ອຍໄດ້ຄົ້ນພົບປຶ້ມດີໆເຫຼັ້ມໜຶ່ງ. 支持 支持 ສະໜັບສະໜູນ ຊັບພອດ. 我會一直支持你的決定。 ຂ້ອຍຈະໃຫ້ການສະໜັບສະໜູນການຕັດສິນໃຈຂອງເຈົ້າສະເໝີ. 遇見 遇見 ພົບ. 我在圖書館遇見了一個老朋友。 ຂ້ອຍໄດ້ພົບໝູ່ເກົ່າຂອງຂ້ອຍຢູ່ຫໍສະໝຸດ. 擔心 擔心 ເປັນຫ່ວງ ກັງວົນ. 他常常擔心考試。 ລາວມັກຈະກັງວົນໃນການສອບເສັງຕະຫຼອດ. 騎 騎 ຂັບ ຫຼືວ່າຂີ່ປະເພດລົດສອງລໍ້. 他喜歡騎自行車。 ລາວມັກຂີ່ລົດຖີບ. 吸引 吸引 ດຶງດູດ. 這場比賽吸引了很多人。 ການແຂ່ງຂັນນີ້ດຶງດູດຄົນເປັນຈຳນວນຫຼາຍ. 鼓掌 鼓掌 ຕົບມື. 大家都為演員鼓掌。 ທຸກຄົນຕົບມືໃຫ້ກັບນັກສະແດງ. 決定 決定 ຕັດສິນ ຕັດສິນໃຈ. 他決定明天要去上海。 ລາວຕັດສິນໃຈວ່າມື້ອື່ນລາວຈະໄປຊຽງໄຮ້. 照顧 照顧 ດູແລ. 他很細心地照顧老人。 ລາວໃສ່ໃຈດູແລຜູ້ເຖົ້າເປັນຢ່າງດີ. 關心 關心 ເປັນຫ່ວງ ໃສ່ໃຈ. 他很關心你。 ລາວເປັນຫ່ວງເຈົ້າຫຼາຍ. 感謝 感謝 ຂອບໃຈ. 我要感謝你的幫助。 ຂ້ອຍຕ້ອງຂໍຂອບໃຈການຊ່ວຍເຫຼືອຂອງເຈົ້າ. 旅行 旅行 ທ່ຽວ ທ່ອງທ່ຽວ. 他喜歡週末去旅行。 ລາວມັກໄປທ່ຽວໃນຊ່ວງທ້າຍອາທິດ. 借 借 ຢືມ. 我可以借你一本書嗎？ ຂ້ອຍສາມາດຢືມປຶ້ມຂອງເຈົ້າເຫຼັ້ມໜຶ່ງໄດ້ບໍ່? 還 還 ສົ່ງຄືນ. 我下個月還你書。 ຂ້ອຍຈະສົ່ງປຶ້ມເຈົ້າເດືອນໜ້າ. 哭 哭 ໄຫ້ ຮ້ອງໄຫ້.你别哭了 ເຈົ້າບໍ່ຕ້ອງຮ້ອງໄຫ້ແລ້ວ. 笑 笑 ຍິ້ມ ຫົວ. 你在笑什么 ເຈົ້າກຳລັງຫົວຫຍັງ? ໂອເຄເນາະ ກໍຈະປະມານນີ້ເນາະ. ສຳລັບໃຜທີ່ຍັງບໍ່ທັນໄດ້ກົດຕິດຕາມ ຈັ່ງໃດກໍຝາກໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ແລະ ຮັບຊົມຄລິບໃໝ່ໆຈາກຊ່ອງຂອງເຮົາໄດ້ເດີ້.